ບໍ່ ຄືວ່າຈະເມືອເອົາລູກຕຸກບໍ່? ມັນບໍ່ໃຫ້ວະ ມັນບໍ່ໄດ້ໃຫ້ແລ້ວ ບໍ່ໄດ້ເອົາມາ. ບໍ່ໄດ້ໃຫ້ແລ້ວບໍ່ເອົາມາ. ເອີ ລາວວ່າບໍ່ເອົາໄປກໍໄດ້ ລາວຢ້ານມັນຍາກ ລາວວ່າ. ຍາກກໍຈຳເປັນແລ້ວ ເພາະວ່າໝໍເພິ່ນແນະນຳໃຫ້ເອົາໄປສີດວັກຊີນກັນເຊື້ອ. ມີກັນແນວນີ້ ມື້ອື່ນນະ ບ່າວບອດນະ ລາວຊິເມືອເອົາໃຫ້. ເອີ ເອີ ເພິ່ນກໍເວົ້າຢູ່ ເພິ່ນວ່າໃຫ້ເອົາມາ ເອົາມາແລ້ວ ອັນນັ້ນ ອີຫຍັງ ເພິ່ນວ່າມາອົບມາຫຍັງອີກ ເພິ່ນເວົ້າຫາ. ກໍແມ່ນແຫຼະ ຍັງບໍ່ໄດ້ຜ່ານອົບຫຍັງຢູ່ ເດັກນ້ອຍກໍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ພີ່ນ້ອງເອີຍ ສະບາຍດີ ສະບາຍດີພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນເນາະ. ເປີດພາບຂຶ້ນມານີ້ກໍຢູ່ເຮືອນຢູ່ຊານ ຫາກໍມາຮອດ ບໍ່ທັນໄດ້ອາບນ້ຳຊ້ຳ ພີ່ນ້ອງເອີຍ. ເອົ້າ ມື້ນີ້ເຮົາກໍຊິໄດ້ຖາມນ້ອງຕຸກເພິ່ນຢ້ຳເທື່ອໜຶ່ງເນາະ ເລື່ອງລູກເພິ່ນນີ້ລະ. ເຮົາໂທຫາເພິ່ນແລ້ວ ແຕ່ວ່າເພິ່ນບໍ່ຮັບສາຍ ພີ່ນ້ອງເອີຍເນາະ. ເພິ່ນບໍ່ຮັບສາຍ ຫຼືວ່າບໍ່ຕິດ ບໍ່ມີເນັດບໍ່ ຫຼືວ່າຈັ່ງໃດ ຄືຕືດໆຢູ່ ເຮົາກໍບໍ່ເຂົ້າໃຈຄືກັນເນາະ. ແລ້ວເຮົາຊິໂທຫານ້ອງແຕ ເອື້ອຍສາວເພິ່ນ ເອື້ອຍຂອງນ້ອງຕຸກ ໃຫ້ເພິ່ນຕິດຕໍ່ໃຫ້ເບິ່ງວ່າເພິ່ນຕິດຕໍ່ໄດ້ບໍ່ ຫຼືວ່າຈັ່ງໃດ ເຮົາຊິຄຸຍເບິ່ງໃຫ້ມັນຮູ້ເລື່ອງຮູ້ລາວກ່ອນເນາະ ພີ່ນ້ອງເນາະ. ເຮົາກະມີຂ່າວດີຫັ້ນລະພີ່ນ້ອງເອີຍ ດີໃຈ ກ່ຽວກັບເລື່ອງໃສ່ເລືອດແດ່ ເລື່ອງລູກເລື່ອງເຕົ້າແດ່ ຊິຮັບໄປມື້ອື່ນນີ້ລະເນາະ. ເອົາ ໂອເຄ ເສຍເວລາຫຼາຍຍືດຍາວ ພີ່ນ້ອງເອີຍ ໂທຫານ້ອງແຕກັນເລີຍພີ່ນ້ອງ. ເອົາໂທລະສັບເຄື່ອງດຽວນີ້ ເຮົາຊິເອົາໂທລະສັບເຄື່ອງນີ້ໂທແລ້ວບັນທຶກໄວ້ເລີຍເນາະພີ່ນ້ອງ. ເອົາ ຝາກເປັນກຳລັງໃຈ ຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີ ເພື່ອໃຫ້ບ່າວບອດນີ້ມີກຳລັງໃຈ ມີລາຍໄດ້ເລັກໆນ້ອຍໆ ພໍໄດ້ຄ່າເນັດເນາະ ເວົ້າງ່າຍໆຊະ ພໍໄດ້ມີກຳລັງໃຈເຮັດຄວາມດີ ຊ່ວຍເຫຼືອຄົນດ້ອຍໂອກາດແບບນີ້ ເວົ້າງ່າຍໆຊະ. ເຮົາກະບໍ່ກ່ຽວກັບປູ່ຍ່າເພິ່ນດອກເນາະ ອັນນີ້ເຮົາກະຊ່ວຍຊີວິດນ້ອງຕຸກ ເວົ້າງ່າຍໆຊະ. ຊີວິດຄົນຄົນໜຶ່ງທີ່ບໍ່ຈັກທາງອອກແລ້ວ ເຮົາກໍຍື່ນມືເຂົ້າຊ່ວຍເນາະ. FC ເພິ່ນກໍບໍ່ໄດ້ວ່າຫຍັງ ພີ່ນ້ອງເພິ່ນກໍເຫັນດີ ເພິ່ນກໍຊົມເຊີຍ ເຮົາກໍອ່ານຄອມເມັນ ເຮົາກໍມີກຳລັງໃຈ ພີ່ນ້ອງເອີຍ. ເວົ້າຫຼາຍຍືດຍາວ ກົດໂທດີກວ່າ ພີ່ນ້ອງເອີຍ. ນ້ອງແຕ ສະບາຍດີເດີ. ສະບາຍດີ. ໂຕ ເປັນແນວໃດມື້ນີ້ ເຮັດກິນແລງກັບຫຍັງ? ຈີ່ເຂົ້າຈີ່ໃສ່ໄຂ່. ຈີ່ເຂົ້າຈີ່ທາໄຂ່ກິນອີກແລ້ວ. ໂດຍ. ເອີ ເປັນໃດ ທາງນ້ອງຕຸກໄດ້ຕິດຕໍ່ເພິ່ນຢູ່ບໍ່? ບໍ່ໄດ້ໂທຕອນຄ່ຳນີ້ແຫຼະ. ເອີ ບໍ່ໄດ້ໂທຕອນຄ່ຳຊ້ຳ. ແມ່ນ ໂທກໍຕອນທ່ຽງໆ. ໂອ້ ຂ້ອຍໂທໄປຈັກເຮັດຫຍັງ ສ່ວນຫຼາຍເພິ່ນບໍ່ຄ່ອຍຮັບຫັ້ນນະ ເພິ່ນບໍ່ໄດ້ຄ່ອຍຫຼິ້ນໂທລະສັບບໍ່ ຫຼືວ່າຈັ່ງໃດ ວ່າຊິໂທຖາມເລື່ອງໜຶ່ງຊັ້ນດອກ ເລື່ອງລູກເລື່ອງເຕົ້າເພິ່ນຫັ້ນລະ. ຄືວ່າລູກເພິ່ນຄືວ່າເອົາໄປພຸ້ນແລ້ວບໍ? ນັ້ນແຫຼະ ຂ້ອຍຈັ່ງວ່າ ຂ້ອຍຊິໂທຖາມເລື່ອງນີ້ລະດຽວນີ້ນະ ເພາະວ່າຂ້ອຍໂທແລ້ວເພິ່ນບໍ່ຮັບຫັ້ນນະ ມັນ ຈັກເພິ່ນເປັນຫຍັງ ບໍ່ຫຼິ້ນໂທລະສັບບໍ່ ຫຼືວ່າຈັ່ງໃດ. ເພາະວ່າເລື່ອງລູກລາວນີ້ ຂ້ອຍລະບໍ່ຢາກໃຫ້ເອົາຂີ່ລົດຈັກໄປ ຄັນແບບວ່າລົມກັນກັບທາງອັນປູ່ຍ່າເພິ່ນໄດ້ລະ ຕອນເຊົ້າ ມື້ອື່ນເຊົ້າລະຂ້ອຍຊິເອົາລົດຂ້ອຍນະໄປຮັບເອົາລະໄປເລີຍ ມັນຈັ່ງບໍ່ຕາກລົມ ຕາກແດດຕາກລົມຫັ້ນນະ ຢ້ານເດັກນ້ອຍເປັນປອດ. ຫາກໂທໄປແລ້ວບໍ່ ລະທາງປູ່ທາງຍ່າເພິ່ນ? ບໍ່ແລ້ວ ຂ້ອຍບໍ່ມີຊ່ອງທາງການຕິດຕໍ່ເພິ່ນເນາະ ກໍໃຫ້ນ້ອງຕຸກ ຫຼືວ່າລູກຊາຍລາວແລ້ວ ຜົວນ້ອງຕຸກຫັ້ນແຫຼະໂທ. ຂ້ອຍລະຢາກຮູ້ຫັ້ນນະ ຄັນວ່າເພິ່ນຊິເອົາໄປຫັ້ນນະ ຄັນວ່າເພິ່ນຊິບໍ່ເອົາໄປກໍແລ້ວແຕ່ເພິ່ນແລ້ວເນາະ ແຕ່ວ່າ FC ຫຼາຍຄົນ ຮະ? ນ້ອງແບບນີ້ ນ້ອງຮູ້ນະ ເພິ່ນວ່າໝໍນະໃຫ້ເອົາລູກນະໄປ ເອົາໄປກິນນົມ ເພິ່ນວ່າແນວນີ້ ເອົາໄປກິນນົມແມ່ຫັ້ນນະ. ເອີ ແນວນັ້ນແຫຼະ ຂ້ອຍຈັ່ງຢາກຖາມນະ ໂທໄປເພິ່ນບໍ່ຮັບບາດນີ້ ຂ້ອຍຈັ່ງຊິໄດ້ຮູ້ ເພາະວ່າຕື່ນເຊົ້າມາຂ້ອຍລະຊິໄດ້ຕຽມໄປຫັ້ນນະ. ເຟສພໍ່ຈ້ອຍເຈົ້າກໍບໍ່ມີບໍ່ຊະ? ບໍ່ ມີແຕ່ເຟສນ້ອງກະຕຸກຫັ້ນແຫຼະ. ແລ້ວຂ້ອຍເວົ້າແລ້ວຄວາມຕອນແລງນະ ແຕ່ວ່າມີຫຍັງກໍໂທຫາເດີ ແລ້ວພັດມິດໃສ່ມ້ອຍຢູ່ ແລ້ວໂທກໍບໍ່ຮັບອີກບາດນີ້ ເນັດບໍ່ມີບໍ່ ຫຼືວ່າຈັ່ງໃດ ໂທຄືວ່າຕິດຢູ່ຫັ້ນນະ. ຢາກໃຫ້ເຈົ້າໂທປະຊຸມເຂົ້າມາໄດ້ບໍ່? ຊິຖາມເພິ່ນນີ້. ດຽວເບິ່ງເພິ່ນກ່ອນວ່າເພິ່ນອອນຢູ່ບໍ່. ລອງເບິ່ງດູ. ແບບບໍ່ເຂົ້າ ຕັ້ງແຕ່ນັ້ນພຸ້ນ. ບໍ່ອອນຊ້ຳເລີຍ. ໂທເປັນບໍ່? ເຮົາເຂົ້າແລ້ວ ຈັກເພິ່ນຊິເຂົ້າຫຼືບໍ່. ຢ່າລືມຖາມລາຍລະອຽດຜົວເດີ. ສະຫຼຸບແນວໃດນີ້ ເຂົາເມືອແລ້ວບໍ່ ຫຼືວ່າຈັ່ງໃດ? ຄັນບໍ່ເມືອໃຫ້ມາແວ່ນະ. ບ່າວລາວເພິ່ນກໍວ່າມີຜູ້ໃຫຍ່ໃຈດີຊິຝາກເງິນມາ ເພິ່ນວ່າເງິນນັ້ນໄດ້ແລ້ວບໍ່ ເພິ່ນວ່າ. ໂອ້ ບ່າວລາວໂຕໃດ? ລາວພາເພີນນີ້ບໍ່ ຫຼືລາວຄົນໃດ? ລາວບ້ານອັນນັ້ນຫັ້ນແຫຼະ ບ້ານອີ່ຫຍັງເກາະ ບ້ານລາວ ບ້ານນິຄົມນີ້ບໍ່? ເອີ. ເອີ ລາວພາເພີນ ເອີ ກໍແຮ່ງດີແລ້ວຊະ. ອັນນີ້ກໍເລີຍວ່າຍັງບໍ່ຮູ້ວ່າ. ອໍ ຂ້ອຍຢາກຮູ້ເລື່ອງເດັກນ້ອຍກ່ອນນະ ກ່ອນອື່ນດຽວນີ້ນະ ເພາະວ່າມັນຊິຍາກ ຄັນຂ້ອຍລົງໄປຫານ້ອງຕຸກມື້ອື່ນແລ້ວ ສົມມຸດວ່າຂ້ອຍລົງໄປແລ່ນເລື່ອງໃສ່ເລືອດໃສ່ຫຍັງຫັ້ນນະ ແລ້ວໃຫ້ຂ້ອຍໄປເອົາເດັກນ້ອຍ ມັນຊິເສຍທ່ຽວ ຄັນບໍ່ລົມແຕ່ດຽວນີ້ຫັ້ນນະ ແລ້ວຂ້ອຍຊິເອົາ ແມ່ນ ລົງໄປພ້ອມກັນເລີຍນະ ມັນຈັ່ງຊິດີ ເພາະວ່າມັນໄກເດ້. ແມ່ນໆ ເພາະວ່າມັນກະໄກຄືເຈົ້າເວົ້າຫັ້ນແຫຼະ ອັນນີ້ຄະແນນແລ່ນອອກຈາກບ້ານເຈົ້າແລ້ວໄປເອົາຄົນນ້ອຍແລ້ວກະໄປເລີຍຫັ້ນນະ. ຂ້ອຍລະຢາກເຮັດແບບນັ້ນນະ ຄັນສົມມຸດລົງໄປຮອດພຸ້ນແລ້ວ ບອກຂ້ອຍໄປຮັບເອົາເດັກນ້ອຍເດີ ໂຢ ມັນບໍ່ແມ່ນນ້ອຍໆກິໂລເນາະ ມັນເປັນ 50 ກິໂລ. ໂທຢູ່ບໍ່ຕິດ. ອໍ ໂທບໍ່ຕິດຊ້ຳ. ບໍ່. ໂອ້ ບໍ່ແລ້ວກໍບ່າວລາວໂທຫາເຈົ້າບໍ່? ແມ່ນ ເພິ່ນໂທມາຖາມ ແລ້ວກໍເອົາຕຸກເຂົ້າກຸ່ມ ແລ້ວກໍຕຸກກໍບໍ່ຮູ້ຫຍັງເນາະ ວ່າໄດ້ຫຼືບໍ່ໄດ້ຫັ້ນນະ ເງິນ ເລື່ອງເງິນກະ. ອໍ ແລ້ວນ້ອງຕຸກກໍບໍ່ຮູ້ເລື່ອງຮູ້ລາວຫຍັງເນາະ. ແມ່ນ. ໂດຍ ມີແຕ່ວ່າມື້ອື່ນພຸ້ນແຫຼະ ຈັ່ງເຂົ້າໄປຈັ່ງລົມກັນຊະ ເພາະວ່າແນວໃດກໍທາງທີມງານຂອງພວກເຮົາມື້ອື່ນນະ ຊິໄປລົມເລື່ອງໃສ່ເລືອດໃຫ້ນ້ອງຕຸກນີ້ແຫຼະ. ຄືແບບນີ້ ຄືບໍ່ໄປແບບນີ້ຊະ ບ່າວບອດໄປ ຫຼືແບບເຈົ້ານະໄປຫາຍ່າເພິ່ນກ່ອນ ໄປຫາຍ່າເພິ່ນກໍໄປຖາມວ່າ ຊິເອົາຄົນນ້ອຍນະໄປ ເພາະວ່າໝໍບອກເດ້ ໝໍບອກໃຫ້ເອົາຄົນນ້ອຍນະໄປ. ໃຫ້ຂ້ອຍແລ່ນໄປໂລດບໍ? ແມ່ນ ເຈົ້າແລ່ນໄປໂລດ. ຄັນກວ່າແລ້ວເຈົ້າ ເຈົ້າຊິກັບຄືນມາຫັ້ນນະ ຄືແມ່ນວ່າ ໄປເອົາເດັກນ້ອຍເດີ ໄປເອົາຄົນນ້ອຍເດີ ເຈົ້າຊິແລ່ນກັບຄືນມາ ມັນພັດຊິເປືອງນ້ຳມັນເຈົ້າບາດ. ມັນບັດແຮ່ງຊິເສຍຖ້ຽວເນາະ. ເສຍຖ້ຽວອີກ ໂອ້ຍ ຫຼາຍຢ່າງ. ເປືອງນ້ຳມັນນະບໍ່ ເປືອງນ້ຳມັນນະບໍ່ເທົ່າໃດດອກ ແຕ່ວ່າມັນເສຍຖ້ຽວນັ້ນຕິ ມັນໄກ. ຄັນແມ່ນວ່າເຮົາໄປແລ່ນເລື່ອງເລືອດນີ້ເນາະ ມັນບໍ່ແມ່ນວ່າເລື່ອງງ່າຍໆໄດ໋ ແລ່ນເລື່ອງເລືອດກະ. ບໍ່ ມັນ ຂ້ອຍເວົ້າໄດ້ແລ້ວເລືອດນະ ຂ້ອຍເວົ້າໄວ້ສອງຖົງແລ້ວ ແຕ່ວ່າເງິນນະບໍ່ທັນຈ່າຍ. ມີກະໃຫ້ເຂົາມາໃສ່ໃຫ້. ແມ່ນ ມື້ອື່ນລະໄປລະຊິໄປໃຫ້ເພິ່ນໃສ່ໃຫ້ຫັ້ນນະ ເພາະວ່າມື້ນີ້ນະເພິ່ນໃສ່ບໍ່ໄດ້ ມັນອັນ ເພິ່ນໃສ່ໄປແລ້ວລະເພິ່ນບໍ່ຢາກໃສ່ຕິດຕໍ່ກັນ ຄັນໃສ່ລວດດຽວເລີຍທີດຽວນະໄດ້ ເພິ່ນເວົ້ານະ. ແມ່ນໆ ໃສ່ໄດ້ ກໍແມ່ນວ່າເຮົາໃສ່ແລ້ວໂຕນັ້ນເບິດແລ້ວ ເຮົາເອົາມາໃສ່ອີກ ມັນໃສ່ບໍ່ໄດ້ບາດ. ແມ່ນ ມັນກໍບໍ່ເຂົ້າໃຈນຳວິຊາການຂອງເພິ່ນ ເພິ່ນກໍມີດອກວິຊາການ ເພິ່ນຮຽນມາເນາະ. ເຮົາເປັນໝໍຫຼາຍກໍບໍ່ໄດ້. ແມ່ນ. ໂອ້ຍ ໂທບໍ່ຕິດເນາະ ເຈົ້າກໍໄດ້. ຄັນເຈົ້າໂທຕິດລະຖາມໃຫ້ແດ່ເດີ ລະແຊັດມາບອກແດ່. ໂດຍ ໂດຍ. ເຈົ້າກໍອ່ານອອກຢູ່ວ່າ ຕັ້ງແຕ່ຄັນແຊັດນັ້ນ ອັນນັ້ນກໍໄດ້. ໄດ້. ຮຽນຈົບຢູ່ເນາະ? ບໍ່ຈົບ. ອໍ ເອົາ ຢ່າ ຕິດຕໍ່ເພິ່ນໄດ້ ເວລາເປັນແນວໃດນ້ອງບອຍເພິ່ນດຽວນີ້ ຄືບໍ່ເຫັນວ່າເຂົ້າກ້ອງນຳ ເພິ່ນຢູ່ໃສຕອນນີ້? ຢູ່ນອກ. ອໍ ໜ້ອຍເພິ່ນເຂົ້າໃຈຜິດວ່າໂທຈີບເມຍເພິ່ນບໍ່ໄດ້ໃດ໋ ໂທວຽກກໍໄດ້. ເພິ່ນຊິລົງຫ້ວຍຕິ ມື້ນີ້ໄດ້ຍິນເພິ່ນເວົ້າວ່າຊິລົງຫ້ວຍ. ອໍ ນ້ອງແຕກໍເປັນໜ້າຕາຊື່ນບານ ໜ້າເຕັມແດ່ຄູ່ມື້ນີ້ເນາະ. ປ້າ ຜູ້ໃດກໍຍັງທ້ວງວ່າຈ່ອຍຢູ່ໄດ໋ນີ້ນະ. ແມ່ນບໍ່? ຂ້ອຍເບິ່ງຄືບໍ່ໄດ້ຈ່ອຍ. ຈັກ ຫາກຄົນຍ່າງກາຍໄປກາຍມານະ ຈ່ອຍເນາະ ຈ່ອຍເນາະ ໂອ້ຍ ເວົ້າໄປ. ເຫຼືອຄືເກົ່າ. ອ້າວ ມີກໍຫຼາຍຄົນກໍຫຼາຍທ້ວງໄປ. ໄປ ຂໍໂທດເດີນ້ອງແຕ ຊິຖາມເລື່ອງສ່ວນຕົວຈັກໜ້ອຍ. ເຈົ້າໄປບໍ່ໄດ້ ຢູ່ເຮືອນຢູ່ຊານແບບນີ້ ໃຜໄປຫາເງິນໃຫ້ເຈົ້າໃຊ້ນະນ້ອງແຕ? ຂໍອະນຸຍາດຖາມ. ບໍ່ມີເງິນຕັ້ງແຕ່ເອົາມາແຕ່ບ້ານພຸ້ນແຫຼະ. ໄປເຮັດວຽກກໍບໍ່ໄດ້ຫັ້ນນະ. ແມ່ນ. ອໍ ອາໄສນ້ອງບອຍບໍ່ ໄປກົ່ນມັນບໍ່? ເພິ່ນໄປ ເພິ່ນກະໄປຢູ່ ແມ່ນວ່າໄປກະບໍ່ເຫິງ ໄປແລ້ວກະລົງມາ ເພິ່ນກະເປັນອີ່ຫຍັງເກາະ ບໍ່ຮູ້ນຳເພິ່ນ. ອໍ ໂດຍ ສູ້ໄປຫັ້ນລະ ແຕ່ວ່າເຈົ້າກະຍ່າງຫັນແດ່ແລ້ວຄູ່ມື້ນີ້ເນາະ. ແມ່ນ ພໍໄປໄດ້ຢູ່. ແມ່ນແລ່ນຫັນກວ່ານ້ອງບອຍແລ້ວບໍ່? ໂອ້ ບໍ່ໄດ້ແບບນັ້ນ ຍັງບໍ່ຫັນປານນັ້ນ. ທັງປູ່ທັງຍ່າເພິ່ນກໍຂ້ອຍນັບຖືນ້ຳໃຈຢູ່ ປູ່ຍ່າເຈົ້າກໍຮັກແພງເຈົ້າດີ ເທົ່າທີ່ຜ່ານມາເຄີຍເຫັນຫັ້ນນະ ເພິ່ນກໍບໍ່ໄດ້ວ່າຫຍັງເນາະ. ໂດຍ. ໄປຢູ່ນຳເພິ່ນກໍໄດ້ ດີແລ້ວນ້ອງແຕ. ມີແຕ່ວ່າຂ້ອຍກະ ຄັນວ່າຕິດຕໍ່ນ້ອງຕຸກບໍ່ໄດ້ ຂ້ອຍກະຊິໄດ້ບໍ່ເວົ້າຍືດຍາວແລ້ວນ້ອງແຕເອີຍ. ໂດຍ ໂດຍ. ມີແຕ່ວ່າຖ້າເຈົ້າຕິດຕໍ່ໄດ້ກໍໃຫ້ແຊັດມາບອກຂ້ອຍລະ ເພິ່ນຊິເອົາຈັ່ງໃດມື້ອື່ນເຊົ້ານະ. ໂດຍ ໂດຍ. ເພາະວ່າມື້ອື່ນເຊົ້າ ຄັນສົມມຸດວ່າຂ້ອຍຊິຈັ່ງແລ່ນເລື່ອງ ບັດຢ້ານມັນສາຍຫັ້ນນະ ເພາະວ່າຂ້ອຍກໍມີຫຼາຍວຽກແດ່. ແມ່ນ. ຂ້ອຍກໍຊິເຂົ້າໄປເບິ່ງເຮືອນທາງບ້ານຫີນນ້ຳອ້ອຍ ໄປເຊັກເຮືອນທາງເອື້ອຍຈູລີ ເພິ່ນໃຫ້ເຮັດເຮືອນໃຫ້ເພິ່ນຫັ້ນລະ. ມື້ນີ້ຂ້ອຍບໍ່ໄດ້ໄປຊ້ຳເດ້ ມັນຄ່ຳ ຄາໄປແລ່ນເລື່ອງນ້ອງຕຸກນີ້ລະເດີ. ໄດ້ຍິນບໍ່ດຽວນີ້? ໄດ້ຍິນ. ຫັ້ນ ເອົ້າ ເຂົ້າແລ້ວ ຫັ້ນ ອອກອີກເລີຍ. ຕິດຕໍ່ໃຜໄດ້ກີ້ນີ້? ພໍ່ຈ້ອຍ. ວ່າດອກ ເພິ່ນເຂົ້າມາເຫັນຂ້ອຍລະປຸດອອກແລ້ວ ເພິ່ນຢ້ານຂ້ອຍບໍ່ດຽວນີ້? ຢ້ານກະບໍ່ເນາະ. ເຂົ້າກຸ່ມແດ່ ບ່າວບອດຢາກເວົ້ານຳ. ເອົາແນວໃດ? ມີຢູ່ ມັນມີຄ້າງສາຍຢູ່ ເຮົາຄ້າງສາຍກັບບ່າວບອດຢູ່. ເຂົ້າກຸ່ມທີ່ນີ້ແຫຼະ. ຈັກໜ້ອຍເພິ່ນເຂົ້າ. ບອກໃຫ້ລາວແຂງໂທລະສັບໄວ້ ເວົ້າແດ່. ແຂງໂທລະສັບ ແຂງເອົາໂທລະສັບນັ້ນ ຢ່າປິ່ນຫົວເຕ້ ໂອ້ຍ. ແຂງແລ້ວ ເອີ ໄດ້ແຫຼະ. ໂອ້ ຖາມພໍ່ຈ້ອຍ ລາວກໍບໍ່ຈັກແລ້ວ ລາວກໍບໍ່ໄດ້ຕິດຕໍ່ກັບດອກ ລາວຕ້ອງຖາມນ້ອງຕຸກກັບນ້ອງໄຊເທົ່ານັ້ນ ຈັ່ງຊິຮູ້ຈັກ. ບໍ່ ຄືວ່າຈະເມືອເອົາລູກຕຸກບໍ່? ມັນບໍ່ໃຫ້ວະ ມັນບໍ່ໄດ້ໃຫ້ແລ້ວ ບໍ່ໄດ້ເອົາມາ. ບໍ່ໄດ້ໃຫ້ແລ້ວບໍ່ເອົາມາ. ເອີ ລາວວ່າບໍ່ເອົາໄປກໍໄດ້ ລາວຢ້ານມັນຍາກ ລາວວ່າ. ຍາກກໍຈຳເປັນແລ້ວ ເພາະວ່າໝໍເພິ່ນແນະນຳໃຫ້ເອົາໄປສີດວັກຊີນກັນເຊື້ອ. ມີກັນແນວນີ້ ມື້ອື່ນນະ ບ່າວບອດນະ ລາວຊິເມືອເອົາ ເພິ່ນກໍເວົ້າຢູ່ ເພິ່ນວ່າໃຫ້ເອົາມາ ເອົາມາແລ້ວ ອັນນັ້ນ ອີຫຍັງ ເພິ່ນວ່າມາອົບມາຫຍັງອີກ ເພິ່ນເວົ້າຫາ. ກໍແມ່ນແຫຼະ ຍັງບໍ່ໄດ້ຜ່ານອົບຫຍັງຢູ່ ເດັກນ້ອຍກໍ. ໃຜເວົ້າເອົາໄປອົບໄປຫຍັງ ເດັກນ້ອຍຄືສົມບູນເກີນ 2 ໂລ 5 ຢູ່. ເພິ່ນແບບໝໍເພິ່ນຍັງບໍ່ເຫັນນະ ເພິ່ນກໍເລີຍອັນນັ້ນບໍ່ຈັກ. ມື້ອື່ນກໍມາ ມື້ອື່ນກໍໄປເອົາມາແຫຼະ. ແລ້ວອັນ ມື້ອື່ນແຫຼະ. ແມ່ນຢູ່ ໄປເອົາກັນແລ້ວ ອັນດອງໄທເຈົ້ານະ ພ້ອມຊິໄປ ອຸ້ມເດັກນ້ອຍໄປນຳຢູ່ບໍ່ລະ ຫັ້ນນະ ຂ້ອຍຢາກຮູ້ຈັກບ່ອນນີ້ແຫຼະ. ກໍໃຫ້ບ່າວໂອລິເວ ຊິມາຢູ່ຕິ. ໃຫ້ບ່າວໂອລິໄດ້ອຸ້ມມາ. ລາວມາ ລາວມາຢູ່ດອກ. ເຈົ້າຖາມມັນລູກເຂີຍເຈົ້າລະບໍ່ ພໍ່ຈ່ອຍ? ວ່າໃດ? ຖາມນັ້ນບໍ່? ຖາມຢູ່. ຖາມໃນໂທລະສັບກໍບໍ່ມັກປາກ ໄປຍິງກ້ອງໃສ່ຫຼີກໍບໍ່ມັກປາກຢູ່ແລ້ວ. ກິນເຂົ້າເດີ. ກິນເຂົ້າກັບເຂົ້າຈີ່ນະ. ຈີ່ໃໝ່ໆ ຈີ່ໃໝ່ໆນີ້ ເບິ່ງຂ້າງເອົາຊະ ເບິ່ງຂ້າງເອົາ ມັນຈັ່ງບໍ່ໄໝ້. ປາ ແຕ່ເປັນເຂົ້າຈີ່ໄໝ້ບາດນີ້. ຢ່າປາກດັງຫຼາຍ FC ຊິໄດ້ຍິນນຳ. ກິນເຂົ້າຈີ່ໃໝ່ໆ. ເປັນໃດນ້ອງຕົ້ງນະ? ພໍ່ຈ່ອຍ ເພິ່ນຫັນຢູ່ບໍ່ຕອນນີ້? ຮະ? ນ້ອງຕົ້ງຫັນຢູ່ບໍ່ຕອນນີ້? ເພິ່ນແຂງແຮງດີຢູ່ບໍ່? ໂອ້ຍ ຖາມບໍ່ໄດ້ຮູ້ເລື່ອງ. ຮະ? ຖາມ ນ້ອງຢາກຖາມເລື່ອງ ຄືແບບເປັນເງິນໃສ່ເລືອດນະ ພໍແລ້ວບໍ່? ແລ້ວນ້ອງຊິໂທບອກບ່າວລາວຫັ້ນນະ. ອັນນີ້ກໍຍັງບໍ່ແນ່ໃຈເດີ ເພາະວ່າທາງບ່າວວຽງໄຊເພິ່ນກໍເວົ້າວ່າ ມື້ອື່ນເພິ່ນຊິຝາກມາ ເພິ່ນເວົ້ານະ ເພິ່ນເວົ້າອັນມື້ເວັນນີ້ເນາະ ມື້ອື່ນຂອງເພິ່ນກໍເປັນກາງຄືນຂອງເຮົາມານີ້ແລ້ວ. ແມ່ນ ໆ ແລະທາງອັນຂ້ອຍນະ ມີຢູ່ນະ 2 ລ້ານ ພໍແຕ່ຖົງດຽວຂອງຂ້ອຍຫະ. ເອົາ ຖົງໜຶ່ງ 2 ລ້ານບໍ່? ແມ່ນ. ມັນເຂົ້າເງິນຕິດຄືວ່າ 2 ລ້ານເທົ່າໃດເກາະ? ບໍ່ ຂ້ອຍຕໍ່ນຳເພິ່ນເດ້. ນ້ອງເຂົ້າກໍແບບນັ້ນແຫຼະ ທຳອິດນະກໍ 2 ລ້ານ 2 ບາດແລ້ວໄປເອົາເທື່ອທີສອງກໍ 2 ລ້ານ. ເພາະວ່າຂ້ອຍເວົ້າວ່າຄົນທຸກຄົນຍາກຊ່ອຍເຫຼືອ ຂ້ອຍກໍຕໍ່ລົງແລ້ວ. ເຮັດໄດ້ຊັ້ນນະ ເພາະວ່າຂ້ອຍນະມີ 100 ໜຶ່ງ ມີແມ່ຈາກຕ່າງປະເທດ ອັນເພິ່ນສົ່ງມາ 100 ໜຶ່ງ ໄປເຂົ້າເລືອດຫັ້ນນະ ໄປແລ່ນວຽກນີ້ລະ. ລະຂ້ອຍລະມັນຍັງບໍ່ພໍ ບາດນີ້ບ່າວວຽງໄຊເພິ່ນກໍເວົ້າວ່າຊິໄດ້ ແຕ່ວ່າພັດຍັງບໍ່ໄດ້ຫັ້ນນະ ແຕ່ວ່າບໍ່ທັນໝັ້ນໃຈ. ເວົ້າງ່າຍ ມີກໍບອກບ່າວລາວວ່າເງິນໃສ່ເລືອດຍັງບໍ່ພໍເນາະ. ແມ່ນ ບອກລາວແນວນັ້ນແຫຼະ ເພາະວ່າມັນ ຄ່າໃຊ້ຈ່າຍນະ ມັນບໍ່ມີທໍ່ແຕ່ອັນໃສ່ເລືອດເດ້ ມັນຊື້ຢາ ແລ້ວກໍຊື້ຢູ່ຊື້ກິນຫຼາຍໆຢ່າງຫັ້ນນະ. ບໍ່ ເພິ່ນກະແບບເພິ່ນກະຢາກໄດ້ເງິນໃສ່ເລືອດຫັ້ນນະ ເພິ່ນກະຊິຝາກເງິນມາວ່າໃຫ້ນ້ອງຕຸກໄປໃສ່ເລືອດແນວນີ້ຫັ້ນນະ. ອໍ ມີແຕ່ບອກລາວວ່າ ຫັ້ນນະ ມີແຕ່ບອກລາວວ່າເອົາມາສົມທົບໂລດແລ້ວ ຂ້ອຍນະມີຖົງໜຶ່ງນີ້ດອກ ບ່າວບອດນະມີເລືອດຖົງໜຶ່ງນຳລາວນະນີ້ດອກ ເຈົ້າບອກແນວນັ້ນເດີ. ໂດຍ ກຳລັງໂທມານະ ກັບເຈົ້າ ດຽວຊິໂທຫາລາວຫັ້ນນະ. ບອກໃຫ້ລາວເອົາມາສົມທົບໂລດ ຂ້ອຍອັນນັ້ນ ເພາະວ່າຂ້ອຍແລ່ນເລື່ອງເລືອດເລື່ອງຫຍັງນັ້ນແລ້ວແລ້ວ ມື້ອື່ນຖ້າໄປໃສ່ຢ່າງດຽວ. ໂດຍ ໂດຍ. ມື້ອື່ນນະ ບ່າວລາວເພິ່ນກໍໂທມາເນາະ ໂອ້ຍ ສາທຸບຸນນ້ອງຕຸກຫຼາຍໆຊັ້ນນະ ເນາະ. ໂດຍ ນັ້ນແຫຼະ ນີ້ກໍບໍ່ຮູ້ອີກວ່າເພິ່ນໂທມາຫຍັງ ເພາະວ່າຍັງເວົ້າກັບນ້ອງຕຸກຢູ່ ເພິ່ນໂທມາ ພັດພໍດີຕຳສາຍກັນຫັ້ນນະ ກໍເລີຍເອົາເພິ່ນເຂົ້າກຸ່ມ. ມີແຕ່ສາຍເຕີບພຸ້ນລະ ຂ້ອຍແລ່ນເຂົ້າໄປກໍເພື່ອຂ້ອຍໄປເອົາຄົນນ້ອຍແດ່ເດ້ມື້ອື່ນ. ເອົາເຂົ້າໄປໃຫ້ເພິ່ນສີດວັກຊີນກັນຕ້ານເຊື້ອກ່ອນ ຈັ່ງມາໄປດູດນົມແມ່ຫັ້ນລະ ຫຼັກໆແລ້ວກໍໄດ້. ແມ່ນ. ແມ່ນຢູ່ ນ້ອງຄົນນ້ອຍເພິ່ນບໍ່ໃຫ້ກໍໄດ້ເນາະ. ໃຫ້ແດ່ຕິເນາະ ແມ່ກໍເຫັນໜ້າລູກແປັບດຽວໜຶ່ງຫັ້ນນະ. ເປັນໃດ ເປັນໃດ ອັນ ວ່າແລ້ວກໍຮູ້ຈັກຊື່ແລ້ວບໍ່ ອັນລູກນ້ອງທຸກ ໃຜຕັ້ງຊື່ໃຫ້ແລ້ວ? ອີຫຍັງກໍຊື່ລູກ ເພິ່ນຊື່ ຮະ? ຊື່ຫຍັງ? ຊື່ຕັກຫວາ? ເອົ້າ ຄືຊິຊື່ໂຄ້ງກັນທັງເອື້ອຍທັງນ້ອງທັງລູກນະ ຕຸກ ບໍ່ ຕັກ ຕິກ ມິກ ບໍ່? ບໍ່ ຜູ້ຍິງຕ້ອງເອົາຊື່ທາງໃກ້ໆພໍ່ເນາະ. ແມ່ນ ຕ້ອງຄ້າຍໆພໍ່ ພໍ່ໄຊຕ້ອງ ຈັກລະ ບໍ່ກ້າຕອບອອກໄປ ບໍ່ກ້າເວົ້າໄປ ໃຫ້ FC ເພິ່ນຕັ້ງໃຫ້ ຄອມເມັນມາເບິ່ງເນາະ ໂຕໃດມັນ FC ມັກຊື່ໃດຄອມເມັນມາເດີ FC. ໃຫ້ເພິ່ນຄອມເມັນມາເບິ່ງ ໂຕໃດອັນຊື່ໄພເລາະ ເຮົາກໍຊິເອົາມາພິຈາລະນາ. ແມ່ນ ຜູ້ຍິງຕ້ອງເອົາໂຄ້ງໆ ຄືແບບເອົາຊື່ທາງພໍ່. ອັນເດ້ ລູກເພິ່ນເວົ້າຄືນີ້ວ່າຊື່ໄມ້ຫວາ ຊື່ໄມ້ ຊື່ໄມ້ຫວາ ຊື່ແນວໃດກໍໄດ້ ໂຄ້ງພໍ່ຫັ້ນ. ໂອ້ ໄມ້ໄທ ໂອ້ຍ ຊື່ໄມ້ ໂຄ້ງຢູ່ກັບ ບ່າວບອດກິນເຂົ້າກັບຫຍັງມື້ນີ້ ຄືນັ່ງຊື່ໆຢູ່? ໂອ້ຍ ຂ້ອຍຖ້າກິນ ເມຍກຳລັງອັນຕົ້ມມະເຂືອໃສ່ປາ ຊິເລມະເຂືອຂ້ອຍກໍໄດ້. ແຊບໄດ໋ ແຊບໄດ໋ ບ່າວບອດ ແຊບ ແຊບບໍ່ແບບນັ້ນ ກັບໜຶ້ງຜັກກະຫຼ່ຳໃສ່ຜັກກາດດອກແດ່ນະ ຄິດຢາກແບບນັ້ນ. ຈັກວ່າຊິເປັນກິນຢູ່ ຍັງບໍ່ທັນກິນຊ້ຳ. ເຂົ້າໜຽວຄຸຍ ໂອ້ຍ ໂອ້ຍ ເວົ້າໄປທົ່ວ. ໂອ້ຍ ພໍ່ຈ້ອຍນີ້ປິ່ນຫົວລົງບາດນີ້ ເລືອດບໍ່ລົງຫົວບໍ່ນີ້? ບໍ່ໄດ້ ບໍ່ບອດ ບັດນ້ອງເຫັນ ບັດລາວປິ່ນຫົວໄປນຳກັນເບິດສາມໃດ໋ ບັດເຈົ້າເຫັນລາວຄືປິ່ນຫົວລົງລຸ່ມ. ຈັກແລ້ວ ລາວປິ່ນຫົວໄປໃດ ຂ້ອຍກໍງົງຢູ່ໃດ໋ດຽວນີ້. ກັບກ້ອງອີກບາດໜຶ່ງເນາະ ພໍ່ຈ້ອຍ ກັບປິ່ນກ້ອງລົງໃໝ່ເນາະ. ປິ່ນອີກບາດໜຶ່ງ ເອີ ນ້ອງແບບກັບຫົວເດ້ບາດນີ້. ບໍ່ ກໍໄດ້ແລ້ວບາດນີ້ ມັນເບິດ ອັນ ຕັ້ງຫົວເບິດສາມແລ້ວ. ຕັ້ງຫົວເບິດສາມ ຍັງບັດທີ່ນ້ອງແບບ ບັດພໍ່ຈ້ອຍບັດປິ່ນຫົວລົງ ເລືອດຂຶ້ນຫົວໄດ້ແບບນັ້ນ ບ່າວບອດ. ຟັງເວົ້ານີ້ ອັນ ເວົ້າອັນ ເລື່ອງເລືອດຊະເນາະ ພໍເບິດແລ້ວເນາະ ເງິນນະ ຟັງເວົ້ານີ້. ເລື່ອງນຳບ່າວລາວກະມີກັບເພິ່ນ ເພິ່ນວ່າຊິຝາກມາມື້ອື່ນ ເພິ່ນວ່າແນວນີ້. ເທົ່າໃດລະບາດນະ? ກໍຍັງບໍ່ຮູ້ ຫາກຍັງບໍ່ຮູ້ອີກວ່າຄົນຢູ່ໃສ ເພິ່ນມີກໍບອກວ່າ ຄົນເຄີຍຊ່ອຍເຫຼືອຊຸມເຈົ້າ ລະວ່າແນວນີ້. ອໍ ລາວກໍໄດ້ລົມນຳລາວຢູ່ໄດ໋ ບ່າວລາວກໍໄດ້. ເພິ່ນເທົ່າໃດລະບາດນີ້ ເອົາມາສົມທົບກັນ ມັນຈັ່ງຊິໄດ້ຮູ້ເນາະ. ອັນນີ້ກໍຍັງບໍ່ຮູ້ ເພິ່ນມີກໍເວົ້າວ່າ ມັນຈັ່ງຊິໄດ້ຮູ້ຄ່າໃຊ້ຈ່າຍໂຕນັ້ນໂຕນີ້ຫັ້ນນະ ມັນຈັ່ງຊິຈົບຖືກ. ໂດຍ ແມ່ນຢູ່. ອັນນີ້ໄປຄືເຫັນນັ້ນແຫຼ້ວ ເຂົ້ານ້ຳກໍພາກັນ ມັນບໍ່ໄດ້ກິນຊ້ຳ ຍ້ອນມັນບໍ່ມີເງິນຫັ້ນແຫຼ້ວ ຢາກໍບໍ່ໄດ້ຊື້ຊ້ຳ. ເວັນນີ້ກໍຄືເຫັນແລ້ວ ຂ້ອຍເອົາເງິນໃນຖົງຂ້ອຍອອກກໍ 400,000 ພຸ້ນ ໄປອັນຊື້ຖົງເລືອດກໍໄດ້. ແບບນັ້ນກະ ດຽວນ້ອງກະຊິໄດ້ວາງກ່ອນເດີ ນ້ອງໂທຫາບ່າວລາວກ່ອນ. ໂອເຄຊັ້ນນະ ຄັນຊັ້ນກໍໄດ້ ສະບາຍດີ ບອກພໍ່ຈ້ອຍວາງເລີຍເດີ. ວາງແດ່ພໍ່. ໂອເຄ ໂອເຄ ພີ່ນ້ອງເອີຍ ກໍໄດ້ໂທລົມກັບນ້ອງແຕເພິ່ນແລ້ວ ເຮົາຊິເວົ້າເລື່ອງລູກນີ້ລະ ກໍຄືບ່າວບອດນີ້ໄດ້ເງິນເຕີມນ້ຳມັນລົດແລ້ວ ພີ່ນ້ອງເອີຍ ໄດ້ເງິນເຕີມນ້ຳມັນລົດ 50 ຫຼຽນ 50 ຫຼຽນ ແຕ່ວ່າບ່າວບອດກະ ແລ່ນຕັ້ງມານີ້ ທັງມື້ນັ້ນ ມານີ້ນະ ເຮົາຫຸ້ນເງິນກັນ ເຮົາຫຸ້ນເງິນກັນ ບ່າວວຽງໄຊ 25,000 ບ່າວຈ້ອຍ 25,000 ບ່າວລີ 50,000 ບ່າວບອດ 100,000. ມື້ກ່ອນລະບ່າວບອດນະເຕີມຜູ້ດຽວ 500,000 ແຕ່ວ່າທາງເອື້ອຍຈູລີເພິ່ນລະສະໜັບສະໜູນ ເພິ່ນກະຊ່ອຍເລື່ອງນ້ຳເມືອງນ້ຳມັນ 50 ໂດລາ ກໍເທົ່າກັບລ້ານໜຶ່ງ. ໄປມື້ອື່ນນີ້ອີກ ໄປຮັບເອົາລູກອັນນີ້ອີກເນາະ. ກະຂໍຂອບບຸນຂອບຄຸນ ຂອບມົກຂອບໃຈທາງເອື້ອຍຈູລີທີ່ສະໜັບສະໜູນຄ່າເດີນທາງ ພໍໄດ້ເຮົາໄປມາສະດວກເນາະ. ເພິ່ນກະຖືວ່າໃຈດີໃດເນາະ. ແລະກະມີແມ່ຢູ່ຕ່າງປະເທດອີກ ເພິ່ນ ມື້ອື່ນຈັ່ງຟັງຊື່ຂອງເພິ່ນນຳກັນພີ່ນ້ອງ. ເພິ່ນໄດ້ຊ່ອຍເລືອດຂອງນ້ອງຕຸກ ກະຖົງໜຶ່ງ 2 ລ້ານເນາະ. ກະຖືວ່າເປັນຂ່າວດີພີ່ນ້ອງເອີຍ ແຕ່ກະຍັງບໍ່ພຽງພໍດອກ. ແຕ່ວ່າໄດ້ຍິນນ້ອງແຕເພິ່ນເວົ້າວ່າ ບ່າວລາວກະຢາກສົມທົບຢູ່ຫັ້ນນະ. ກະຖືວ່າຫຼາຍທາງຫຼາຍຫຍັງ ກະຖືວ່າເປັນບຸນຂອງນ້ອງເພິ່ນເນາະ. ກະອັນນີ້ເຮົາກະເວົ້າເພິ່ນໃຫ້ FC ເພິ່ນກະຄອມເມັນຫຼາຍໆເນາະ. ເວົ້ານີ້ຖິ້ມນີ້ຊະເນາະ. ເອົາ ເຮົາຊ່ອຍເຫຼືອນີ້ກະເຮົາຊ່ອຍເຫຼືອຊີວິດນ້ອງຕຸກ ຖ້າເຮົາບໍ່ຍື່ນມືເຂົ້າຊ່ອຍເຫຼືອນີ້ ຈັກຊິເປັນຈັ່ງໃດພີ່ນ້ອງເອີຍເນາະ. ເຮົາຍື່ນມືເຂົ້າຊ່ອຍເຫຼືອທັງລົດທັງລາງຕ່າງໆ ເປັນບຸນຂອງນ້ອງເພິ່ນອີກໄດ໋. ບ່າວບອດເຂົ້າໄປກະໂທບອກເພິ່ນຕອນແລງ ຕອນເຊົ້າຕອນແຈ້ງເພິ່ນກະເຈັບທ້ອງເລີຍ. ຖືວ່າເທວະດາຢູ່ເທິງຟ້າເພິ່ນກະຍັງເບິ່ງຢູ່ພີ່ນ້ອງເອີຍເນາະ. ເຮົາກະລົມກັນກັບເມຍ ກະມີກະຈິດກະໃຈຢາກໄປຊ່ອຍເຫຼືອນ້ອງຕຸກເພິ່ນຫັ້ນນະ. ຊ່ອຍເຫຼືອດ້ວຍໃຈອີ່ຫຼີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ມີແຕ່ວ່າເຮົາລໍຕິດຕາມມື້ອື່ນພຸ້ນລະເນາະ. ເລື່ອງນີ້ກໍໄດ້ ວ່າຊິເປັນຈັ່ງໃດ ຈັ່ງໃດກໍຂໍຂອບບຸນຂອບຄຸນທາງເອື້ອຍຈູລີ ຂໍໃຫ້ເພິ່ນຢູ່ດີມີແຮງເດີ ທີ່ສະໜັບສະໜູນໃນນ້ຳເມືອກນ້ຳມັນ ພໍໄດ້ໄປມາສະດວກເນາະ. ເລື່ອງເຮືອນເລື່ອງຊານປ້າແຕວເພິ່ນກະໃຫ້ເຮັດຈົນແລ້ວເນາະ ແຕ່ວ່າມານີ້ ເຮົາບໍ່ທັນເຂົ້າໄປ ເພາະວ່າເປັນຫຍັງຈັ່ງບໍ່ເຂົ້າໄປແລ່ນວຽກນຳຕຸກລະ ເພາະວ່າເຄື່ອງຂອງກະເຮົາສັ່ງເຂົ້າໄປຄົບແລ້ວຫັ້ນນະ ເຮືອນປ້າແຕວນະ ລະປ່ອຍໃຫ້ເພິ່ນເຮັດໂລດ ເພິ່ນກະເປັນຊ່າງຫັ້ນນະເນາະ. ລະເຮົາແລ່ນເອົາໂຕນີ້ກ່ອນ. ມີແຕ່ວ່າແມ່ຢູ່ຕ່າງປະເທດ ກະມື້ອື່ນຈັ່ງຊິເອີ່ຍຊື່ເພິ່ນ ພີ່ນ້ອງເອີຍເນາະ ໄປເອົາເງິນຈ່າຍຄ່າເລືອດຄ່າຫຍັງກ່ອນເນາະ. ເອົາ ໂອເຄ ບາດນີ້ຈັ່ງໃດກໍຂໍໃຫ້ FC ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ໄປ ສຳລັບຄລິບນີ້ກໍຈົບຊ່ຳນີ້ແຫຼະພີ່ນ້ອງເອີຍ. ມີແຕ່ວ່າ ເອົ້າ ຈັ່ງໃດເນາະບາດນີ້. ເຮັດແນວໃດບາດນີ້ພີ່ນ້ອງ? ຕັດພາບມາ ຕັດພາບມາທາງນີ້ພີ່ນ້ອງເອີຍ ມາເບິ່ງລູກເຮັດກິນຊ່ອຍແມ່. ເອົາ ສະບາຍດີເຖົ້າ. ສະບາຍດີ. ເມຍບ່າວບອດກໍເຮັດກິນຕອນຄ່ຳ ແຕ່ເຈົ້າເຮັດກິນໄອ້ຊ້າງອັນນີ້ ເບິ່ງດູນີ້. ຕົ້ມມະເຂືອໃສ່ປາ. ຕົ້ມມະເຂືອໃສ່ປາ ຕຽມແຈ່ວກິນພີ່ນ້ອງເອີຍ. ຈະໄປຕາກເຄື່ອງຕິ? ຕາກຜັກຂີ້ລິ້ວນີ້. ອໍ ອີຫຼະ ເຮັດຊ່ອຍແມ່ຊະເບາະນີ້. ຫາສະບາຍດີປ້າລຸງແດ່. ສະບາຍດີ. ບົງໝໍໜຶ່ງກ່ອນ ບົງໝໍໜຶ່ງ. ສະບາຍດີ. ປ້າລຸງເອີຍ. ປ້າລຸງເອີຍ. ເຮົາເຮັດກິນຊ່ອຍແມ່. ເຮົາເຮັດກິນຊ່ອຍແມ່. ໂອ້ຍ ເມື່ອກີ້ນີ້ເຮັດກິນຊ່ອຍແມ່ ເຮັດຫຼິ້ນ ເອົາອັນນີ້ມາຍ່າງໃສ່ໝໍໜຶ່ງແມ່ຫັ້ນຕິ. ນັ້ນແຫຼະພີ່ນ້ອງເອີຍ ເມຍບ່າວບອດກໍເຮັດກິນ ເຮັດຢູ່ເຮັດແລງ. ໂຕເນາະ. ເອົາ ນີ້ລະຄອບຄົວຂອງບ່າວບອດແຕ່ລະມື້ກໍໄດ້. ຫຼິ້ນນ້ຳ ຢ່າຫຼິ້ນນ້ຳ ມັນຫັກເດ້ຫະ. ໂອ້ຍ ເວົ້າບໍ່ຟັງອີ່ຫຼີລູກນີ້. ຊ່ອຍແມ່ກໍບໍ່ເຂົ້າໃຈຫັ້ນນະ. ລູກຜູ້ຍິງມັນກໍແບບນີ້ແຫຼະ ຊອບເຮັດຫຼິ້ນ. ຕັດພາບມາເບິ່ງລູກຜູ້ຊາຍບາດນີ້. ສະບາຍດີ. ສະບາຍດີ. ຈ້ອຍລູກຊາຍບໍ່ກິນເຂົ້າພີ່ນ້ອງ ວ່າຊິໄປເຂົ້າສະໂລມໃຫ້ເພິ່ນ ມື້ນີ້ກໍມາຄ່ຳ ມື້ໃໝ່ກ່ອນຊິເຂົ້າສະໂລມໃຫ້ເພິ່ນ. ຕະ ພີ່ນ້ອງເອີຍ ດີໃຈລະ ເລື່ອງນ້ອງຕຸກກໍໄດ້ ໄດ້ເງິນງົບມາເຂົ້າເລືອດເຂົ້າຢາງຢ່າງ ສົມບູນແລ້ວ ຟັງໄດ້ຍິນນີ້ເນາະ. ໂອເຄ ບາດນີ້ພີ່ນ້ອງ ຄລິບນີ້ກໍຂໍຈົບຊ່ຳນີ້ລະ ລໍຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ.